ໜຽວແມ່ກໍເຫຼືອສ່ຳນັ້ນ. ມັນກໍອ່ອນຢູ່ບໍ່ ເຂົ້າເຈົ້າອັນນີ້ນະເນາະ? ນິ້ມຢູ່ບໍ່? ຢາກໄດ້ບ້ານຕໍ່ເຕີມນີ້ ຢູ່ຫຼັງເຮັດຫ້ອງ ເຮືອນຄົວ. ອັນໃດກໍ? ຢາກໄດ້ເຮືອນເຮັດເຮືອນຄົວ. ຢູ່ນີ້ກໍດິນປ່າ. ແຕ່ວ່າປຸກຢູ່ນຳຊື່ໆເນາະ. ໂດຍ. ແຕ່ວ່າຫາກເວົ້າເຖິງນີ້ ຄືສົມມຸດນີ້ ຖ້າວ່າເຈົ້າມີຄອບຄົວນີ້ ເຈົ້າກໍຕ້ອງໄປຢູ່ບ້ານຜົວນີ້ ແມ່ນບໍ່? ແມ່ນ. ເນາະ ເຮືອນແນວນີ້ກະ ປາດໂທ້ ໜ້າຕ່າງນີ້ກະບໍ່ໄດ້ມີເນາະ. ໃຊ້ຫຍັງກໍ ຜ້າກະຈາດຊັ້ນບໍ່ນ້ອງ? ຜ້າກະຈາດປິດໜ້າຕ່າງເນາະ. ໂດຍ. ເປັນແບບ ຝົນສາດມາ ເວລາຝົນສາດເຂົ້ານີ້ປຽກຢູ່ບໍ່? ໂອ້ ຄັນຕົກຊື່ໆນຳບໍ່ໄດ້ປຽກ ແຕ່ວ່າສາດນີ້ປຽກແນ່ນອນເນາະ. ອັນວ່າ ຄືວ່າຕັ້ງແຕ່ປຸກນີ້ກໍບໍ່ໄດ້ໃສ່ໜ້າຕ່າງເລີຍບໍ່? ບໍ່ໄດ້ໃສ່ອັນນີ້ເລີຍບໍ່? ໂດຍ ບໍ່ໄດ້ໃສ່. ບໍ່ໄດ້ມີບານປິດເລີຍເນາະ. ໂດຍ. ໂອ້ ເອີຍ ເນາະ ເອົາ ພີ່ນ້ອງເອີຍ ມື້ນີ້ ເອົາໄປຊານນີ້ໃຫ້ ດຽວນີ້ມັນເພ. ເອົາ ກະນີ້ແຫຼະພີ່ນ້ອງເນາະ ເປີດພາບມາກະພົບເຈີກັນ ອັນນ່າ ທາງເຂດຂອງທາງນ້ອງອອຍເນາະ ກໍບໍ່ໄດ້ມາສອງສາມມື້ແລ້ວເນາະ ຕັ້ງແຕ່ມື້ນັ້ນພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກະພວງມາແຕ່ທາງແມ່ນ້ອງເອິງ ກໍເລີຍແວະມານີ້ເລີຍເນາະພີ່ນ້ອງເນາະ. ກໍຊົງຊິແຂງແຮງແລ້ວບັດນີ້ເນາະ ເລາະເຕັມຮ້ອຍແລ້ວບໍ່ ຄິດວ່າ? ໂດຍ ແຂງແຮງ ແຕ່ຂາຍັງເຈັບໆຢູ່. ອໍ ຂາຂ້າງຂວາຍັງເຈັບຢູ່. ໂດຍ. ໂດຍ ເອົາ ອັນນີ້ຄ້າຍໆແບບວ່າເອັນເນື້ອຍັງເຈັບຢູ່ນະນີ້ເນາະ. ແຕ່ວ່າເບິ່ງນີ້ຜິວພັນຮ່າງກາຍນີ້ກໍຊິແຂງແຮງລະດັບໜຶ່ງແລ້ວເນາະ. ໂດຍ. ເພາະວ່າເບິ່ງລາວນີ້ກໍມີສີສັນແລ້ວນະພີ່ນ້ອງເນາະ. ເອົາ ດີແລ້ວເນາະພີ່ນ້ອງເອີຍ ຮ່າງກາຍແຂງແຮງກໍຊິໄດ້ເຮັດວຽກເຮັດງານເນາະ ດີໃຈນຳ. ເອົາ ສະບາຍດີເດີພີ່ນ້ອງເນາະ. ສະບາຍດີ FC ທັງຫຼາຍ ເນາະ ນຳກັນເບິດສູ່ຜູ້ສູ່ຄົນອີກຄືເກົ່າຄືເດີມ. ມື້ນີ້ແນວໃດກໍຢູ່ເຮືອນ ແມ່ເຈົ້າໄປໃສມື້ນີ້? ແມ່ໄປເສຍຫຍ້າ. ມື້ວານນີ້ແມ່ຢູ່ເຮືອນ. ໄປເສຍຫຍ້າ ອັນນີ້ບໍ່? ຫຍ້າໄຮ່ ຫຍ້າໄຮ່ເນາະ. ໂດຍ. ໄປ ນ້ອງ ດຽວໄປຢືນຢູ່ພຸ້ນກໍໄດ້ ໝ່ອງອັນນ່າຫ້ອງຄົວເຈົ້າຄືເກົ່າ ເພາະວ່າຢ້ານຢູ່ນີ້ ຢ້ານເດັກນ້ອຍແລ່ນຜ່ານແຫຼະ ອັນນີ້ພີ່ນ້ອງເອີຍ. ໂດຍ. ໂອ້ ບາງເພິ່ນບໍ່ມັກໃສ່ສົ້ງໃສ່ເສື້ອ. ໂອເຄ ເອົາຫັ້ນແຫຼະ ບໍ່ມີຕຽງເນາະ. ໂດຍ. ເອົາ ຢູ່ນີ້ກໍໄດ້ເບິ່ງ. ເປັນຫຍັງ ບໍ່ເປັນຫຍັງ ໄດ້ລະນີ້ກະ. ນີ້ແຫຼະ ທາງນ້ອງອອຍເນາະ. ຢືນແດ່ຈັກໜ່ອຍແລ້ວນີ້ເນາະ. ໂອເຄ ເອົາ ກິນແລ້ວບໍ່ເຂົ້າເນາະ? ກິນແລ້ວ. ອັນເດັກນ້ອຍອັນນັ້ນນະ ລູກຫຼານເຈົ້າບໍ່ອັນນັ້ນນະ? ໂດຍ. ເອົາຂະໜົມນຳມືກໍໄດ້ ໄປໃຫ້ລາວ ເອີ້ນໃຫ້ລາວມາເອົາກໍໄດ້ ໄປຝາກເດີ ເດັກນ້ອຍມັກກິນຂະໜົມ. ດຽວມາແຕ່ອັນນ່າ ທາງແມ່ນ້ອງເອິງພີ່ນ້ອງເອີຍ ມາແຕ່ຢູ່ພຸ້ນຖົງໜຶ່ງເນາະ. ຮ້ອນ ຮ້ອນ ຮ້ອນນະ ກໍຢືນຢູ່ນີ້ແຫຼະ ໃສ່ພີ່ນ້ອງເອີຍ. ໃຫ້ເບິ່ງຫັ້ນກໍໄດ້ນ້ອງເອີຍ ເບິ່ງຫັ້ນກໍໄດ້. ອາກາດກໍຮ້ອນເອົ້າເນາະ. ໂອ້ຍ ເດະຈາກໃກ້ເລີຍ. ຢູ່ຟ້າກໍຮ້ອງແລ້ວບັດນີ້ ນີ້ແຫຼະນີ້ເນາະ. ມື້ວານນີ້ຢູ່ເຮືອນນີ້ບໍ່? ມື້ວານນີ້ກະໄດ້ໄປໃສຢູ່ບໍ່? ໂດຍ ຢູ່ເຮືອນ. ຕັ້ງແຕ່ບໍ່ສະບາຍ ບໍ່ໄດ້ໄປໃສ ຢູ່ແຕ່ເຮືອນ. ບໍ່ໄດ້ມີໃຜເຂົ້າມາຢ້ຽມມາຢາມບໍ່ເນາະ? ໂດຍ. ຄັບ ສ່ວນຫຼາຍກໍມີແຕ່ອ້າຍຄືເກົ່າຫັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ເຂົ້ານ້ຳກິນແລ້ວເນາະ? ກິນແລ້ວ. ໄດ້ຫຍັງກິນ? ກິນຕັ້ງແຕ່ບ່າວຕຽງ ບ່າວຕຽງຊື້ໃຫ້ຊິນຈາມ. ເອົາ ບ່າວຕຽງເຂົ້າມາບໍ່ຊະ? ມື້ວານນີ້ລະ. ອໍ ມື້ວານນີ້ບ່າວຕຽງເຂົ້າມາພີ້ບໍ່? ໂອ້ຍ ໄປທາງໃດເດ້ນີ້? ພຸ້ນແຫຼະ ຢູ່ເຮືອນຢູ່ ຢູ່ເຮືອນຢູ່ ໄປໂລດ. ທາງບ່າວບຸນຄົງ ພີ່ນ້ອງເອີຍ ຫາແມ່ນ້ອງເອິງຫັ້ນແຫຼະ ກະເບິ່ງນຳກັນທາງນັ້ນກະ. ອ້າຍເພິ່ນກໍບໍ່ຮູ້ ອ້າຍເພິ່ນມາຖາມນ້ອງຢູ່ນີ້ ນ້ອງກຳລັງຊິໄປອາບນ້ຳ ກໍເຫັນອ້າຍເພິ່ນມາ ກໍເລີຍມາ. ມາ ອ້າຍເພິ່ນບອກຮູ້. ໄກຢູ່ເນາະ. ນ້ອງນີ້ບອກ ເພິ່ນກໍບອກວ່າຮູ້ແຫຼະ ເປັນພີ່ນ້ອງກັນ. ຕະກີ້ລາວເອົາຜົວບ້ານຢູ່ພຸ້ນ. ໃຜນະ ໃຜມາຫາ? ບ່າວຕຽງ. ບ່າວຕຽງແຫຼະ. ໃຜເອົາວ່າຜົວຢູ່ບ້ານນັ້ນ ໃຜຈະເວົ້າໃຜຊະ? ບໍ່ ນ້ອງເອິງນະ ຜົວປ້າຢູ່ບ້ານພະລອງ. ແມ່ນ້ອງເອິງນີ້ບໍ່? ບໍ່ ເອິງ ຊື່ລາວຊື່ເອິງ ບໍ່ແມ່ນແມ່ເອິງ ບໍ່ແມ່ນຄົນນີ້. ຄົນລະຄົນບໍ່? ໂດຍ. ເອົ້າ. ມື້ວານນີ້ໄປກັບບ່າວຕຽງຢູ່ບ້ານພະລອງ ອ້າຍເພິ່ນບອກວ່າ ມາສົ່ງອ້າຍໄດ້ບໍ່? ນ້ອງກໍບອກໄດ້. ແບບໃດ ມີແບບວ່າມີຄົນມານຳບ່າວຕຽງຊັ້ນບໍ່? ໂດຍ ນ້ອງໄຊມານຳ. ຈັ່ງວ່າເຈົ້າກໍບໍ່ເວົ້າແນວນັ້ນ ງົງໜຶ່ງວ່າເອິງໆຫຍັງ. ເນາະ ກໍໄດ້ແວະເຂົ້າມາຫຼິ້ນນຳເຈົ້າຢູ່ນີ້ອີກເນາະ. ໂດຍ ລາວມາຖາມ ແລ້ວເນາະ ອ້າຍບອກວ່າ ເອົ້າ ອ້າຍບໍ່ຮູ້ນ້ອງ ນ້ອງບອກ ອ້າຍແຫຼະ ນ້ອງນີ້ແຫຼະຂໍຄວາມຊ່ວຍເຫຼືອຈາກອ້າຍ. ອໍ ຜ່າຕັດ. ນ້ອງກໍດີໃຈ ເນາະ ດີແລ້ວ ໄດ້ເຈີອ້າຍເພິ່ນຄັ້ງແລກ. ນ້ອງບ່າວຕຽງເນາະ. ອ້າຍເພິ່ນບອກມື້ໜ້າອີກ ອ້າຍຊິມາຫຼິ້ນ. ອ້າຍເພິ່ນເຂົ້າໄປວຽກ. ເຂົ້າເຈົ້າ ຊື້ແຕ່ເຂົ້າເຈົ້າ ເຂົ້າເຈົ້າກໍໃກ້ຊິໝົດແລ້ວ. ຮ້ານຫວຽດນີ້ມີຢູ່ບໍ່ຊະ? ຮ້ານຫວຽດນີ້ຂາຍມີຢູ່ບໍ່? ເຂົ້າເຈົ້າ. ຂາຍແຕ່ເຂົ້າໜຽວ. ມີແຕ່ເຂົ້າໜຽວ. ມີ ຄັນວ່າມີເຂົ້າເຈົ້າ ດຽວຊິຊື້ໃຫ້. ບໍ່ໄດ້ຊື້ຫຍັງມາເລີຍພີ່ນ້ອງ ບັງເອີນ ອັນນີ້ກໍມາແຕ່ເຂດທາງນ້ອງ ແມ່ນ້ອງເອິງ ກໍເລີຍບຸກມານີ້ຢູ່ນີ້ ພໍດີ ອັນ ກິນນີ້ເຈົ້າມາແຕ່ໃສຊະກິນ? ມາແຕ່ແຂວງແຕ່ເບົາ. ອໍ ເນາະ ໄປເວົ້າກໍຍ່າງໄປເຂົ້າປ່າພຸ້ນເນາະ. ໂດຍ. ໂຄດດີລໍ. ຕ້ອງ ເວລາໄປກໍຕ້ອງວິ່ງ ຄ່ອຍໆວິ່ງຫັ້ນແຫຼະ ໄປໄວມັນກໍເຈັບ. ແຕ່ວ່າເວົ້າເຖິງນີ້ ອັນ ເຈົ້າບໍ່ຢາກ ຄືບໍ່ມັກເຮັດຫ້ອງນ້ຳເນາະ. ໂດຍ ບໍ່ຮູ້. ເພາະວ່າຈິງມັນກະເວົ້າງົບເລື່ອງເຮັດຫ້ອງນ້ຳ ມັນກະບໍ່ແພງປານໃດ ເຮັດຫ້ອງນ້ຳ ແລ້ວກະຖ້າວ່າງົບບໍ່ພໍກໍເອົາສັງກະສີ ທາງຫຼັກ ແລ້ວກໍຕອກປິດກັ້ນໄປຊັ້ນກໍໄດ້ຢູ່ ພໍໄດ້ແກ້ນະ ແຕ່ວ່າມັນບໍ່ຄ່ອຍເຮັດນະພີ່ນ້ອງ. ເນາະ ຍັງບໍ່ຄອດຢູ່ເມຍລາວກໍເນາະ ນີ້ກະ ຄົນທີ່ວ່າຕອນໄປນຳກັນກັບເຈົ້າຕອນຜ່າຕັດຫັ້ນແຫຼະເນາະ. ໂດຍ ຫຼານຊາຍ. ເຂົາວ່າແຕ່ເປັນຜົວເປັນເມຍກັນ ເຂົາບໍ່ຮູ້. ໂດຍ ໂດຍ. ຫຼານເພິ່ນບອກ ບໍ່ແມ່ນ ນ້າສາວ. ຄິດວ່າເຈົ້າກັບລາວນັ້ນເປັນຜົວເມຍກັນ? ໂດຍ ເຫັນແຕ່ລາວຕະຫຼອດ. ບໍ່ ເພາະວ່າບໍ່ມີຜູ້ຊາຍເດ້ເນາະ ລາວກໍຕ້ອງເປັນຄົນແລ່ນຄົນວິ່ງແລ້ວ ປົກກະຕິແລ້ວພີ່ນ້ອງ. ເອົາຈັ່ງຊີ້ແຫຼະເນາະ ໄດ້ກັນ ໄດ້ມາແລ້ວກໍດຽວຂຶ້ນໄປຣີວິວເບິ່ງເທິງເຮືອນນຳອີກລອບໜຶ່ງ. ເບິ່ງນຳກັນອີກລອບໜຶ່ງພີ່ນ້ອງ ແລ້ວຈັ່ງວ່າກັນ. ອັນຂ້າງລ່າງນີ້ນະຫ້ອງຄົວເນາະ. ໂດຍ ເພາະຮ່າງກາຍຊຸມມື້ນີ້ກະໂອເຄແລ້ວ ກະຖືວ່າຄ່ອຍຂະຫຍັບຂະຫຍາຍກະດີຂຶ້ນລະດັບໜຶ່ງ ແລ້ວກະໂອເຄແລ້ວ. ໄປ ດຽວຂຶ້ນໄປເບິ່ງອັນເທິງເຮືອນລາວກ່ອນພີ່ນ້ອງເອີຍ ເບິ່ງນຳກັນຈັກເລັກຈັກນ້ອຍກ່ອນ. ໂອ້ ເນາະ ບັນໄດໂພດດີໆນີ້. ຊ່ອງນີ້ຫັກໂລດເດ້ນີ້ເນາະ. ເບິ່ງກ່ອນ. ເວລາເຈົ້າອັນໄປຕັກນ້ຳ ນ້ຳຢູ່ນ້ຳກິນນີ້ຢູ່ໃສສະນ້ອງ ອັນນີ້ນະ? ໄປຕັກນ້ຳຢູ່ ຮະ? ຢູ່ເຮືອນຫຼານຊາຍຫັ້ນ. ນ້ຳແບບວ່ານ້ຳກິນນີ້ຊິລະ ຊື້ເອົາບໍ່ ຫຼືວ່າແບບໃດນີ້ນະ? ບໍ່ໄດ້ຊື້ ກິນນ້ຳອັນນັ້ນ ນ້ຳບາດານ. ນ້ຳບາດານ. ໂດຍ. ຢູ່ໃສນະ? ຢູ່ພຸ້ນ. ນ້ຳຫຼານຊາຍ. ນ້ຳໃຊ້ນີ້ກໍໃຊ້ນ້ຳຝົນເນາະ? ໂດຍ. ຫຼືວ່າບໍ່ໄດ້ໃຊ້ໂຕ່ງນ້ຳຝົນບໍ່? ບໍ່ ນ້ຳບາດານນະ. ນ້ຳບາດານຄືກັນ. ໂດຍ. ນີ້ກະຕຸກນ້ຳອັນນີ້ເນາະ. ໂດຍ. ຊ່ວງນີ້ກະໄຮ່ນ້ຳໄຮ່ໃນນີ້ກະເຈົ້າບໍ່ໄປເອົາ ພໍແບບໃດແດ່? ມີແຕ່ແມ່ບໍ່ ຫຼືວ່າ? ແມ່ ບາງທີຂ້ອຍເອົາຕຸກໜຶ່ງໄດ້. ອໍ. ເອົາຫຼາຍມັນກໍບໍ່ໄດ້ ເພາະວ່າຍັງຍົກບໍ່ໄຫວເດ້ເນາະ. ໂດຍ. ຍັງເຈັບຢູ່ເດ້ພີ່ນ້ອງ ຄັນຊິເວົ້າກະ ເອົາ ນີ້ແຫຼະເນາະ ເຮືອນຊານລາວກະ ແນວປິດກັ້ນໃຊ້ຜ້າຫົ່ມເນາະ. ນີ້ເຂົາເຈົ້າແລ້ວຊັ້ນ. ໃຊ້ເອົາມາເບິ່ງຢູ່ ຍົກມາໂລດ. ເຂົ້າໜຽວແມ່ກໍເຫຼືອສ່ຳນັ້ນ. ມັນກໍອ່ອນຢູ່ບໍ່ ເຂົ້າເຈົ້າອັນນີ້ນະເນາະ? ໂດຍ. ນິ້ມຢູ່ບໍ່? ອ່ອນ. ອ່ອນຢູ່ເນາະ. ພໍໄດ້ອັນໜຶ້ງອີກ ຈັກເທື່ອນີ້ ໄດ້ບໍ່ ສາມເທື່ອເນາະ? ຫຸງອີກສາມເທື່ອໄດ້ບໍ່? ໄດ້. ໄດ້ຢູ່ເນາະ. ໄດ້ສາມຈອກ. ສາມຈອກ. ໂອເຄ ນັ່ງລົງກ່ອນກໍໄດ້. ດຶງສາຍເບິ່ງນັ້ນກໍ ສາຍມັນກໍອອກໝົດ. ແຕ່ກີ້ຫັ້ນບໍ່ໃສ່ນີ້ ແຮ່ງສາຍເຕັມໝົດເລີຍ. ນີ້ໃສ່ນີ້ອີກ. ໂອເຄເນາະ ເອົາ ນັ່ງລົງກ່ອນກໍໄດ້ເນາະ. ເຂົ້າອັນເຫຼືອແຕ່ສາມປານ. ອັນ ເຈົ້ານອນຢູ່ແຈພຸ້ນບໍ່ບັດນີ້ນະ? ໄປນອນບ່ອນນີ້ກັບຫຼານສາວ. ເອົ້າ ອັນຢູ່ພຸ້ນເດ້ຊະ? ແມ່. ອັນແຈຢູ່ພຸ້ນ ອັນແມ່ເຈົ້ານອນຢູ່ຫັ້ນເນາະ? ໂດຍ. ໂອ້ ຢູ່ໃນພຸ້ນພີ່ນ້ອງ. ອັນຫຸງເຂົ້ານີ້ໃຊ້ຫຍັງຊະ? ອັນ ມີໝໍ້ຫຸງເຂົ້າບໍ່ ຫຼືວ່າເຈົ້າຫຸງແບບໃດນີ້ເນາະ? ໜຶ້ງນັ້ນແຫຼະ. ຮະ? ໜຶ້ງເຂົ້າໃສ່ນ້ຳ ແລະ ໃສ່ໂຕນີ້ ໂຕນີ້. ຫຸງໃສ່ຫວດນີ້ບໍ່? ໂດຍ. ໂອ້ ຫວດໂຕງາມໆ ຈາກແມ່ໄວ້ໃສ່ຢູ່ລຸ່ມນັ້ນແຫຼະ. ໂອ້ ບໍ່ໄດ້ຫຸງໃສ່ອັນ ໃສ່ໝໍ້ໃສ່ຫຍັງເນາະ ຫຸງເຂົ້າ. ໂດຍ. ຫຸງໃສ່ອັນ ໃສ່ຫວດ. ໝໍ້ໜຶ້ງໃສ່ນ້ຳ ແລ້ວກໍໃສ່ໂຕນີ້. ເອົາຫວດ ຄ້າຍໆ ຄືເຮົາໜຶ້ງເຂົ້າໜຽວນີ້ບໍ່? ໂດຍ ເຂົ້າໜຽວ. ເອົ້າ ມັນກໍສຸກຄືກັນບໍ່? ເຂົ້າຈ້າວນີ້ກໍໃສ່ໝໍ້ນັ້ນ ໝໍ້ໂຕນີ້. ແມ່ເຮັດໃຫ້. ກໍສຸກຄືກັນຢູ່ເນາະ. ໂດຍ. ແມ່ນຫຍັງຫັ້ນນະ? ຢາ ຊື້ຢາ. ຢາມາກິນເຈົ້າເອງນີ້ບໍ່? ໂດຍ. ມັນໝົດ ຊື້ອີກ. ອ່ະ ໂອເຄ ອ່ະ ນັ່ງລົງອີກຈັກໜ້ອຍກ່ອນກໍໄດ້ ຢ້ານວ່າເມື່ອຍເນາະ. ຫຼານກີ້ນີ້ແມ່ນບໍ່? ໂດຍ. ອັນຜູ້ທີ່ວ່າມານອນນຳເຈົ້າຫັ້ນບໍ່? ບໍ່ ຫຼານຜູ້ນອນນັ້ນໃຫຍ່ແລ້ວ ໄດ້ 11 ປີແລ້ວ. ອັນຜູ້ກີ້ນີ້ນະ ອີກອັນລູກຂອງຜູ້ອັນທີ່ວ່າໄປນຳເຈົ້າຕອນນັ້ນແມ່ນບໍ່? ໂດຍ ແມ່ນ. ໂອ້ ເນາະ ເຮືອນລາວກະໄຟຟ້າ. ພີ່ລູກ ມານັ່ງພີ່ລູກ ມາ ເຂົ້າໄປ ມານັ່ງພີ່ ມາແມ່. ເອີ້ນລາວເຂົ້າໄປນັ່ງຢູ່. ຈັກໜ້ອຍໄປອີງພະນັກຫັ້ນ ໂອ້ ໂອ້ ບໍ່ແຮງອີກແລ້ວພີ່ນ້ອງ. ເຈັບເດ້. ໃຊ່ ຢ້ານ. ຮະ? ຢ້ານ. ນະ ບໍ່ເປັນຫຍັງຊະ ນັ້ນແຫຼະ. ນານໆທີກໍຊິເຂົ້າມາຢ້ຽມມາຢາມພີ່ນ້ອງ ເພາະວ່າກໍບໍ່ໄດ້ມີຫຍັງເພີ່ມເຕີມ ມີແຕ່ເຂົ້າມາທ່ຽວຖາມກ່ຽວກັບສຸຂະພາບຮ່າງກາຍຫັ້ນແຫຼະ. ຖ້າວ່າແຂງແຮງແລ້ວກໍຖືວ່າໂອເຄແລ້ວລະເນາະ. ຄ່ອຍປັບຮ່າງກາຍໄປ. ຢາກໄດ້ບ້ານ ຢາກໄດ້ບ້ານຕໍ່ເຕີມນີ້ ຢູ່ຫຼັງເຮັດຫ້ອງ ເຮືອນຄົວ. ອັນໃດກໍ? ຢາກໄດ້ເຮືອນເຮັດເຮືອນຄົວ. ຢາກໄດ້ແບບຕໍ່ເຕີມເຮັດເຮືອນຄົວ. ໂດຍ. ເອົ້າ ອັນຢູ່ໃຕ້ຕາລ່າງນີ້ເດ້ຊະນ້ອງ ມັນເປັນຫຍັງ? ບໍ່ໄດ້ເປັນຫຍັງ ເວລານອນມັນຮ້ອນ ໄຟມັນຂຶ້ນ. ອໍ ເພາະວ່າມັນຊ່ອງຂຶ້ນມາເດ້ເນາະ. ໂດຍ. ສັງກະສີມັນກໍເປັນດຳໝົດ ຢ້ານມັນຖືກໄຟ. ເອົ້າ ຄັນຕໍ່ອອກໄປກະດິນເຈົ້າຂ້າງຫຼັງພຸ້ນກະແມ່ນບໍ່? ໂດຍ ດິນປ້າ. ເອົ້າ ແລ້ວສົມມຸດຕໍ່ນີ້ມັນຊິບໍ່ຍາກຫຍັງບໍ່ຊະ? ສົມມຸດຖ້າວ່າເຮັດເຮືອນເຮັດຊານ ກວ້າງເຕີບຢູ່ບໍ່ຊະດິນເຈົ້າ? ໂດຍ ຂໍນຳປ້າ. ຄືແຄ່ແບບເຮືອນເຈົ້າບາດມັນຢູ່ໝ່ອງກາງເນາະ. ໂດຍ ແລ້ວລົງແບບມູນແມ່ນ້ຳລົງມາແບບມັນແຊະເຂົ້າເຮືອນເຈົ້າໂລດ ລອບແບບເປັນຄືເຮືອນແບບກິ້ວເລີຍນະ ຄັນເຈົ້າກໍດິນເຈົ້ານະ ຍາມເຈີນນະ ມັນເຊາະໄປເລື້ອຍໆນະ. ບໍ່ມີດິນກວ້າງ ມັນມີແຕ່ສ່ຳນີ້. ດິນນີ້ສຸດສະເພາະໝ່ອງເຮືອນນີ້ບໍ່ ດິນເຮືອນເຈົ້ານະ? ໂດຍ ຢູ່ພຸ້ນເຮືອນ ອັນນັ້ນດິນປ້າ. ຢູ່ນີ້ກໍດິນປ້າ. ແຕ່ວ່າປຸກຢູ່ນຳຊື່ໆເນາະ. ໂດຍ. ເອົາໃສ ລາວບໍ່ເຂົ້າມາບໍ່ນ້ອງນ້ອຍ? ກໍຢູ່ພີ້ເຂົາເຈົ້າ ຄັນວ່າດິນກໍຄືພີ່ນ້ອງກໍຢູ່ໄດ້ຢູ່ເນາະ. ໂດຍ ເຂົາເຈົ້າບໍ່ໄດ້ແບບວ່າອັນນີ້. ຮ້ອນໆ ພີ່ນ້ອງ ເວົ້າໄປເວົ້າມາກໍຢາກເຂົ້າແລ້ວເດ້ບາດນີ້ ເຂົ້າທ່ຽງມັນຊິກາຍເປັນເຂົ້າແລງແລ້ວເດ້ນີ້. ອັນບໍ່ຕຽງ ລາວເຂົ້າມາເຮືອນເຈົ້າພີ້ມື້ວານນີ້ເນາະ? ໂດຍ ລາວເຂົ້າຢູ່. ອໍ ມື້ນີ້ກໍເຈົ້າວ່າຊິມາພຸ້ນບໍ່ຈັກ ເພິ່ນຖາມວ່າທາງ ເຂົາໄປຢ້ຽມຢາມທາງແມ່ນ້ອງເອິງຢູ່ບໍ່ຈັກ. ແມ່ເຈົ້ານະ ມື້ແລງເພິ່ນບໍ່ມາຊະເນາະ? ໂດຍ ເມື່ອມາຕອນ 5 ໂມງ. 5 ໂມງແລງ 5 ໂມງ ບາງທີກໍ 4 ໂມງ. ອໍ ເນາະ ຝາປິດອັນນີ້ກໍເນາະ ໃຊ້ຜ້າຫົ່ມຜ້າແພແບບປິດກັ້ນໄປແບບ ພີ່ນ້ອງ ຫາເຮັດໃໝ່ນ້ອງເດີ ຫາເງິນເຮັດໃໝ່ ຫາເງິນສ້າງໃໝ່ ເຮັດໃໝ່. ແຕ່ວ່າຫາກເວົ້າເຖິງນີ້ ຄືສົມມຸດນີ້ ຖ້າວ່າເຈົ້າມີຄອບຄົວນີ້ ເຈົ້າກໍຕ້ອງໄປຢູ່ບ້ານຜົວນີ້ແມ່ນບໍ່? ແມ່ນ. ເພາະສະນັ້ນກໍເຮືອນຫຼັງນີ້ບໍ່ສາມາດ ບໍ່ຕ້ອງຕໍ່ເຕີມກໍໄດ້ ມັນບໍ່ໄດ້ມີນ້ອງມີຫຍັງ ເຈົ້າຢູ່ຜູ້ດຽວ. ບັດນີ້ແມ່ເຈົ້າຊິຢູ່ກັບໃຜຊະ? ຖ້າວ່າເຈົ້າໄປຢູ່ກັບຜົວ ສົມມຸດຫັ້ນນະ ຖ້າມີຄອບຄົວນະ. ກໍຢູ່ຜູ້ດຽວ. ຫັ້ນ ໂອ້ ລຳບາກແລ້ວຊະເນາະ ແມ່ຕູ້ລາວ. ເຈົ້າບໍ່ໄດ້ມີນ້ອງອີກລະວ່າບໍ່? ບໍ່ມີລະ. ຢູ່ກັບແມ່ ບັດນີ້ຖ້າວ່າເອົາຜົວໄປຢູ່ບ້ານຜົວແລ້ວກໍ ໂອ້ຍ ພໍແຮງແລ້ວ ລາວນີ້ງອມໆແລ້ວ. ເພາະສະນັ້ນກະເລື່ອງການຕໍ່ເຕີມເຮືອນຊານນີ້ກະ ບໍ່ສຳຄັນປານໃດດອກຊະເນາະ. ໄປຢູ່ນຳຜົວຢູ່ກໍມີແຕ່ຕໍ່ເຕີມອີກຂ້າງໜ້າ. ຈະໄດ້ ຄັນວ່າເຈົ້າເອົາຜົວມາຢູ່ນຳບໍ່? ຕ້ອງເອົາຜົວມາຢູ່ພີ້ໄດ໋ ເຈົ້າຈັ່ງຊິດູແລແມ່ໄດ້ ຈັ່ງຊິຢູ່ນຳແມ່. ໂດຍ. ບໍ່ມີໃຜມັກ. ຮະ? ບໍ່ມີໃຜມັກ. ບໍ່ມີໃຜມັກ. ໂດຍ. ອາຍຸເທົ່າໃດແລ້ວກໍ ບໍ່ຊຽງລືມໄດ໋ ອາຍຸເຈົ້າ? ອາຍຸ 23. ອໍ 23 ປີເນາະ. ໂດຍ. ແຕ່ໂຕນ້ອຍໆ. ໂອ້ ບໍ່ນ້ອຍແລ້ວ ສູງຄັບ. ສ່ວນສູງເຈົ້ານີ້ສູງເທົ່າໃດຊະເນາະ? ສູງ 157. ຮະ? ສູງ 157. ບໍ່ແມ່ນ 160 ພຸ້ນບໍ່ຈັກບໍ່? ບໍ່ 157. ສູງ 157. ໂດຍ. ແຕ່ວ່າດຽວເບິ່ງຄືສູງແທ້ ຄືປະມານສູງ 160 ປາຍແທ້. ບໍ່ຮອດ. ສູງ 157 ເນາະ ຄືວ່າແລ້ວຜູ້ຍິງເນາະ ຄັນສູງ 157 ນີ້ກໍຖືວ່າສູງເນາະ. ບາງຄົນກະ 155 ຄົນກະ 145. ນ້ຳໜັກໄດ້ແຕ່ 43. ນ້ຳໜັກ 43. ໂດຍ. ສູງ ຄັນວ່າສູງກໍຊິສູງໄດ້ທັງພໍ່ນະເຈົ້ານີ້ບໍ່? ພໍ່ເຈົ້າເປັນຄົນສູງບໍ່? ໂດຍ. ແມ່ກໍສູງ ແຕ່ລາວໄດ້ລູກຫຼາຍເດ້. ໄດ້ລູກເສຍໄດ້ຢູ່ ຄັນເປັນຢູ່ໝົດໄດ້ 10 ຄົນ. ປາດໂທ້ ແຕ່ເສຍໝົດ. ໄດ້ຫຼາຍ ແຕ່ວ່າບໍ່ຄ່ອຍມີໃຜນີ້ຢູ່ນຳ ມີແຕ່ເສຍເບິດເນາະ. ໂດຍ. ຢູ່ໄດ້ແຕ່ສອງຄົນເອື້ອຍນ້ອງ. ເນາະ ເອົາ ແລ້ວກະອ້າຍກະບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ວ່າດຽວມື້ໜ້າດຽວຊິຊື້ເຂົ້າເຈົ້າມາຝາກເດີນ້ອງເດີ. ໂດຍ. ນີ້ຢູ່ນີ້ກິນກະກິນໄດ້ປົກກະຕິແລ້ວບໍ່? ຂອງເຜັດຂອງເຄັມຫຍັງໄດ້ອັນນັ້ນນະບໍ່? ໄດ້ ແຕ່ເຜັດຫຼາຍກໍບໍ່ໄດ້. ກໍຕ້ອງ ແຕ່ສົ້ມກິນຫຍັງກິນບໍ່ໄດ້. ຍັງຕ້ອງລະວັງກ່ອນຫັ້ນແຫຼະເນາະ. ໂດຍ. ຕ້ອງລະວັງຂອງອ່ອນໆນຳແດ່ນະພີ່ນ້ອງ. ໃຫ້ກິນເຜັດຫຍັງຫຼາຍມາເປັນ ໂອ້ ເຈັບຫຍຸ້ງເດ້ເນາະ. ໂດຍ. ສາມີແຕ່ວ່າຕາມນັ້ນເດີນ້ອງເດີ. ໂດຍ. ໄວ້ຢ້ຽມຢາມຖາມຂ່າວເນາະ. ຈັ່ງໃດກໍຂອບໃຈທີ່ມາເປັນສະພານບຸນໃຫ້ນ້ອງໃນມື້ນັ້ນຈົນໄດ້ມື້ນີ້. ແລະຂອບໃຈຄົນທີ່ຊ່ວຍນ້ອງນຳ ທີ່ໃຫ້ຜ່າຕັດຮັກສາໃນມື້ນັ້ນໃຫ້ນ້ອງເຊົາຫາຍມື້ນີ້. ຂໍໃຫ້ສຸຂະພາບແຂງແຮງເດີທຸກຄົນທີ່ມາຊ່ວຍນ້ອງ. ຂໍໃຫ້ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງໃຈ, ຂໍໃຫ້ເຮັດທຳສິ່ງໃດຂໍໃຫ້ສົມຫວັງ, ຂໍໃຫ້ລ່ຳລວຍ ລ່ຳລວຍ, ຂໍໃຫ້ສຸຂະພາບແຂງແຮງເດີ. ສາທຸ. ອ້າຍກໍຄືກັນເດີ, ຂໍໃຫ້ອ້າຍເດີນທາງປອດໄພຕະຫຼອດຮອດຝັ່ງ, ຂໍໃຫ້ອ້າຍສຸຂະພາບແຂງແຮງ, ຂໍໃຫ້ອ້າຍຈັບທຳສິ່ງໃດ ຂໍໃຫ້ອ້າຍຈັບເປັນເງິນເປັນທອງ. ສາທຸ ສາທຸ. ເນາະ ອັນນັ້ນດຽວ ອັນນ່າ ມື້ໜ້າພຸ້ນລະ ດຽວອ້າຍມາແລ້ວຊິຊື້ເຂົ້າເຈົ້າມາຝາກນ້ອງເດີ. ໂດຍ. ລາວກິນເຂົ້າເຈົ້າພີ່ນ້ອງ ເຂົ້າໜຽວຍັງກິນບໍ່ໄດ້ຢູ່ເນາະ. ເອົາ ດະຮຸງແລ້ວໄປກ່ອນເນາະ. ເອົາໄມ້ມາໃຫ້ອ້າຍແດ່ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂອ້ ປຽກບໍ່ເຊີງກັບພີ່ນ້ອງເອີຍ ເພາະວ່າລຸຍນ້ຳຫ້ວຍມາ. ລົດຕິດເປັນແຖວເລີຍພີ່ນ້ອງເອີຍເນາະ. ເຂົາເຈົ້າກໍຍັງເລັ່ງທາງກ່ຽວກັບສະພານຢູ່. ລົງມາເບິ່ງກ່ອນ ລາວຄືວ່າລາວຢາກໄດ້ຫ້ອງຄົວຕໍ່ເຕີມພີ່ນ້ອງເອີຍ. ເບິ່ງໃນດິນຫັ້ນເນາະ. ໂອ້ ດິນອັນນັ້ນບໍ່ນີ້. ອັນນີ້ກໍກົກຕ້ອງ ນີ້ກໍຕໍ່ມານີ້ແຫຼະພີ່ນ້ອງເອີຍ. ເຮືອນລາວມັນຄ້າຍໆແບບ ດິນໂພນອົມເນາະ ຄັນຊິເວົ້າກະ ດິນໂພນທາງນີ້ກະເຊາະ ທີນີ້ກະເຊາະທາງນ້ຳລົງນະພີ່ນ້ອງເອີຍ. ມັນຫຼຸດລົງໄປນີ້ແມ່ນລົ້ມແລ້ວເດ້ເຮືອນລາວນີ້. ເນາະ ກະທາງນ້ອງເພິ່ນຄວາມຝັນວ່າຢາກໄດ້ຫ້ອງຄົວພີ່ນ້ອງເອີຍ ແຕ່ວ່າກະເບິ່ງແລ້ວກະຄືເວົ້າຫັ້ນແຫຼະພີ່ນ້ອງເນາະ ປະເພນີຢູ່ພີ້ ແຕ່ວ່າໄດ້ລູກໄດ້ຜົວແລ້ວກໍຢ້ານລາວໄປຢູ່ນຳບ້ານຜົວນະພີ່ນ້ອງ ແລ້ວວ່າຕໍ່ເຕີມໄປແລ້ວມັນກໍຊິອັນນີ້ຄືເກົ່າເນາະ. ເພາະສະນັ້ນກໍໄປຕໍ່ເຕີມດີກວ່າພີ່ນ້ອງເອີຍເນາະ ປະມານນີ້ກໍພໍເນາະ. ແຕ່ວ່າຍາກ ແຕ່ວ່າຊິບໍ່ມີຄົນມາດູແລແມ່ຫັ້ນຕິ ບາດນີ້ພີ່ນ້ອງເອີຍເນາະ. ໄປແລ້ວເນາະ ແລ້ວກໍຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ ແວະຢ້ຽມຢາມຖາມຂ່າວ ສຸຂະພາບຮ່າງກາຍລາວກໍຖືວ່າດີຂຶ້ນຕາມລຳດັບແລ້ວເນາະ. ຈັ່ງໃດກໍເຮັດວຽກເຮັດງານ ສູ້ງານແລ້ວບັດນີ້ພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.